ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຜູ້ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈະໝ່ຳອີກແລ້ວ. ບ່າວຈະໝ່ຳຫາກໍຂຶ້ນຈາກນາ ໄດ້ມາຈອບເບິ່ງແມ່ຕູ້ຄຳວ່າເພິ່ນກິນເຂົ້າແລງກັບຫຍັງ. ເຂົ້າມາຫາແມ່ເຖົ້າເພິ່ນ. ດອກໄຟຍັງບໍ່ໄຕ້. ສະບາຍດີນ້ອງແອນນາ. ຈັກໜ້ອຍກໍໄຕ້ແລ້ວ 6 ໂມງພຸ້ນລະ. ໂດຍ ສະບາຍດີ ສະບາຍດີແມ່ເຖົ້າ. ບໍ່ໄດ້ນອນລຸ່ມເລີຍຕິ ລົມນະ? ນອນຢູ່ເທິງ. ມາແຕ່ພຸ້ນບໍ່? ບໍ່ໄດ້ໄປບໍ່ມື້ນີ້? ໂອ້ ພັກສາມມື້. ໂອ້ ປະມານສາມມື້ພຸ້ນແຫຼະ ຈຶ່ງອອກເຮືອນອອກຊານໄດ້. ອໍ ໂດຍ ເອົາ ຢູ່ເຮືອນສາມມື້ເດ້ແມ່ເຖົ້າ ສາມສີ່ມື້ພຸ້ນແຫຼະ. ເຈົ້າເຮັດຫຍັງກິນນ້ອງແອນນາ? ຈະກິນຫຍັງ? ແກງຫອຍ ເອົາແກງຫອຍເອົາມາແຕ່ເຮືອນ ເພື່ອນອັນນັ້ນ ແກງຫອຍວານນີ້ແລ້ວ ເຂົາເອົາເມືອວານນີ້ແລ້ວ. ອ້ອມຫອຍບໍ່? ໂອ້ ພໍ່ເຖົ້າຄູນເອົາໃຫ້ ມັນບໍ່ທົ່ວເຖິງ ບໍ່ຫຼາຍ ໄດ້ບໍ່ຫຼາຍ ແມ່ນບໍ່ແມ່ເຖົ້າ? ເຈົ້າກໍບໍ່ໄດ້ບໍ່? ບໍ່ໄດ້ເດ້ ບໍ່ໄດ້ບໍ່? ເພິ່ນວ່າມາຊ້າ. ຖ້ວຍໜຶ່ງ ຖ້ວຍນ້ອຍໜຶ່ງດອກ. ບໍ່ ບໍ່ເປັນຫຍັງແມ່ເຖົ້າ. ນີ້ອະ ຂ້ອຍຊິແບ່ງໃຫ້ ທ່ານ ນະ. ບໍ່ແລ້ວ ໂອ້ ນີ້ ຫອຍ ຫອຍບັກໃຫຍ່. ໂດຍ ກິນໂລດແມ່ເຖົ້າ ກິນໂລດ. ກິນເຂົ້າແລ້ວເຮົາ ປີ້ງປາ ກໍກ່ຽວເຂົ້າກ່ຽວຫຍັງ ເອົາໂຕໂນ່ມາສົ່ງພໍ່ເຖົ້າຫາ ເມືອຢູ່ນຳແມ່ເຮົາ. ແມ່ນ ເພາະວ່າໃຜກໍຍາກວຽກອີ່ຕົນ. ເອົາເມືອປິ່ນເມືອປົວຢູ່ເຊໂນ ຕາເຮົານະ. ໃຫ້ແມ່ເຮົາເບິ່ງ. ແມ່ນ ຄັນຕາພໍ່ເຖົ້າຢາກມາກໍເມືອຮັບເອົາເຮົາ. ແມ່ນ ໃຜກໍມີວຽກມີງານລະນອນຢູ່ຫັ້ນ. ພັດໄປພຸ້ນ ພັດຜູ້ເຖົ້າຜູ້ແກ່ຫຼາຍເດ້ແຖວພຸ້ນ. ຈັກແມ່ເຖົ້ານາງນີ້ ລາວຊິຮອດ 100 ແລ້ວ ແມ່ເຖົ້າຂ້າງເຮືອນນະ ລາວຍັງຍ່າງຢູ່ແບບເຈົ້ານີ້ແມ່ເຖົ້າ. ຊິຮອດ 100 ແລ້ວກໍດີ. 98 ປີ. ລາວຍ່າງເດ້ ແຕ່ຫູນີ້ໄດ້ຍິນໜ້ອຍໜຶ່ງ. ຢືນເດີແມ່ເຖົ້າກະ ໂອ້ຍ ໃຫ້ຢູ່ດີມີແຮງ. ຕັດຟືນກໍບໍ່ເຍອະ ເຫັນຫູກໍເລີແລ້ວ. ມັນຄ່ອຍ ແຕ່ຫຼານຜູ້ເຈົ້າມາກະ ເພີອັນນັ້ນເບິ່ງໜ້າມັນຫັ້ນ. ໂດຍ ໂອ້ຍ ວານນີ້ພັດກໍມາແຕ່ບ້ານເພິ່ນ ລົງອີ່ໃຈ. ບໍ່ໄດ້ເຫັນກັນດົນແມ່ນບໍ່? ມານຳນ້ອງຂ້ອຍອີ່ໃຈອັນ ອໍ ນ້ອງອັນນັ້ນ ນັ້ນເດ້ ນ້ອງອັນ ໂດຍ ນ້ອງພໍ່ອີ່ທອງ. ໂອ້ ອີ່ເຖົ້າໆນັ້ນ ໂດຍ ໂດຍ ນ້ອງພໍ່ອີ່ທອງ. ໂອ້ ໄດ້ຫັ້ນ ໂດຍ ກິນອ້ອມຫອຍນີ້ລະຕອນ ອ້ອມຫອຍນີ້ນະ. ຫອຍພຸ້ນແຫຼະ ບາດເພິ່ນມາພຸ້ນແຫຼະ ເພິ່ນໜ້າຊິເອົາມາຝາກ. ບໍ່ມາຝາກກໍບໍ່ເປັນຫຍັງ ບອກແມ່ເຖົ້າ. ເພິ່ນມາພຸ້ນລະ ມາແຫຼະ ຄັນຢາກເຮັດຕູບ ຍ້າຍຕູບກະ ເຮົາອາດຈະເຮັດຊ່ອຍວ່າ ເພິ່ນບໍ່ຮູ້ວ່າເພິ່ນຊິມາກັບໃຜ. ລົມແມ່ເຖົ້າ ໜາວເດ້ ຫາກໍຂຶ້ນຈາກນາ ຂົນເຂົ້າກໍບໍ່ໄດ້ຖ່າຍຄລິບເລີຍ ວ່າເມື່ອຍແດ່ ພ້າວຂົນພ້າວແລ້ວ ແລ້ວກໍ ແລ້ວລະບໍ່? ຂົນນັ້ນຍັງເຫຼືອອີກໄຮ່ໜຶ່ງ ໄຮ່ເຄິ່ງ. ເຢັນນະ ເຈົ້າຂວດຖ່ານບໍ່ແມ່ເຖົ້າ? ຂວດຈ້ະ. ໄດ້ຈັກສອບແຫຼະ? ຫາກໍໄດ້ 10 ສອບ. 10 ສອບ ຍັງຂວດບໍ່ໝົດບໍ່? ຍັງຢູ່ ຂວດໝົດພຸ້ນລະ ຍັງຄືເຈົ້າ. ໄດ້ອັນ ຂວດໝົດ ຂວດເຄິ່ງໜຶ່ງບໍ່? ຍັງເຄິ່ງໜຶ່ງໄດ້. ໃຄຢູ່ໄດ້ອ້ອມຫອຍ ກິນແລງແມ່ເຖົ້າ. ອ້ອມຫອຍນັ້ນນະ. ມື້ອື່ນກໍຍັງບໍ່ຮູ້ວ່າຊິກິນເຂົ້າກັບຫຍັງແມ່ນບໍ່? ເຂົ້ານ້ຳຊຳປາຍັງຢູ່ບໍ່ແມ່ເຖົ້າ? ເຂົ້ານ້ຳຊຳປາ ນ້ຳເດຍັງຢູ່ບໍ່? ນ້ຳໝົດແລ້ວໄດ ໋ ນ້ຳໝົດແລ້ວ ໝົດແລ້ວໄດ໋ນ້ຳ. ໂດຍ ໂດຍ ດຽວມື້ອື່ນເຮົາສັ່ງໃຫ້ມື້ອື່ນ. ໂດຍ ເຂົ້າກໍມັນຍັງຫຼາຍ ປີໄດ້ຍັງ ເຫຼືອຈັກໂລເຂົ້າແມ່ເຖົ້າ? ມີຫຼາຍປີໄດ້ຢູ່ດອກ ຫວ່າງ 10 ໂລ. 10 ໂລ. 10 ໂລກໍຊິບໍ່ກຸ້ມທິດບໍ່ນ້ອງແມ່ເຖົ້າ? ເອີ ກຸ້ມຢູ່ທິດ ທິດໜຶ່ງ. ທິດໜຶ່ງກຸ້ມ. ເຮົາກໍບໍ່ມີຫຍັງ ມີແຕ່ຊ່ອຍເຫື່ອຊ່ອຍແຮງນະແມ່ເຖົ້າເອີຍ. ເຮືອນຊານບ້ານຊ່ອງນ້ຳມາ. ໂດຍ. ປ້າເພິ່ນຊື້ໃຫ້ຄືເກົ່າ. ນ້ຳໃຊ້ນະ ສູ້ຕໍ່ໄປ ອົດເອົາແມ່ເຖົ້າເອີຍ. ເອີ ຍັງວ່າ ມີຫຍັງກໍຫາກິນໄປ ແບ່ງປັນ ຄັນໄດ້ປູໄດ້ປາກໍມາແບ່ງໃຫ້ຄືເກົ່າແມ່ເຖົ້າ. ໂດຍ. ດຽວເຮົາສີເຂົ້າໃໝ່ກ່ອນ ຖ້ານ້າບ່າວປັນໃຫ້ສອງສາມສອບ ເຮົາສີເຂົ້າໃໝ່ ເຮົາກໍຈະແບ່ງມາໃຫ້ຢູ່ໃຫ້ກິນ ແລ້ວເຮົາກໍຈະເອົາໄວ້ເຮັດແນວໜຶ່ງກະສອບ. ເອີ ເຮັດໄວ້ແນວ ເຮັດເອົາໄວ້ເຮັດຫວ່ານເຮົາຫັ້ນນະ. ແມ່ນ. ຂໍອະນຸຍາດບ່າວນາຊາວ່າ ເອີ ເຮົາຂໍເຮັດນາໄດ້ບໍ່ຢູ່ແຖວນີ້ຫັ້ນນະ ພໍໄດ້ອ້ອມຮົ້ວແລ້ວກໍຫວ່ານເອົາ ໄຖແລ້ວກໍຫວ່ານເອົາ ບໍ່ຕ້ອງດຳໃຫ້ມັນເມື່ອຍ. ແມ່ນແຫຼະ ຫວ່ານ ໄດ້ຈັກສອບກໍຢ່າມັນ. ໄດ້ຢູ່ດອກ. ກໍງາມຢູ່ດອກ ງົວຄວາຍມາ ເດັກຫຼາຍໆ ເຮົາເລີຍ ເອົາຂອງບໍ່ຕື່ມ. ຍັງບໍ່ຮູ້ ອັນຊ່ວງຫວ່າງໜຶ່ງເຮົາປັ່ນໄດ້ 19 ສອບ ສອງໄຮ່. ບັດນີ້ໄຮ່ຕົວລຸ່ມບັດງາມເດ້ແມ່ເຖົ້າ. ໄດ້ບໍ່ຫຼຸດລະ 50. ແມ່ນ ໄດ້ຢູ່. ແຕ່ລະປີກໍ 50 50 ປາຍ ລະຫວ່ານເນາະ ແຕ່ບໍ່ລະບັດທັນປີນີ້ຫຍ້າຢາກຫຼາຍ. ສຸດະເມີເມີຍ ໄຖແລ້ວກໍຫວ່ານໂລດ. ໄຖຫວ່ານແລ້ວກໍຂາດປົກ. ໜາວ ເຈົ້າອາບນ້ຳອາບໃນແລ້ວເນາະແມ່ເຖົ້າ? ໜາວ. ຍັງ ສັກແຫ້ງ. ເອີ ບໍ່ມີນ້ຳເດ້ແມ່ນບໍ່ແມ່ເຖົ້າ? ນ້ຳເບິດເລີຍແມ່ນບໍ່? ນ້ຳເບິດເລີຍ. ດຽວເຮົາສັ່ງພ້ອມເຮົາມື້ອື່ນ ມື້ອື່ນເຮົາກໍຈະສັ່ງພ້ອມກັນ ແລ້ວກໍໃຫ້ເພິ່ນມາສົ່ງ. ນ້ຳກໍຂຶ້ນແລ້ວເປັນ 140,000. ໂຍ 140,000 ຂອງແມ່ເຖົ້າ. ນີ້ນະ 1500 ລິດ. 140,000. 140,000 ແລ້ວ. ມື້ອື່ນກະຊິອອກພຸ້ນລະແມ່ເຖົ້າ. ໂດຍ ບໍ່ເປັນຫຍັງ ອອກພຸ້ນເຮົາກໍມາໃຫ້ເພິ່ນໄດນ້ຳໃຫ້. ຊິບອກເພິ່ນມາແຕ່ເຊົ້າ ໃຫ້ຊາວລາໃຫຍ່ໂທ. ວານນີ້ກະອອກມາແຕ່ດອງຫັ້ນກະໄປເຝົ້າເຂັມມາແລ້ວ. ອໍ ກໍມີແມ່ເຖົ້າເຂັມມາປະບໍ່ບິນ ນີ້ຜູ້ເຝົ້າໄດ້. ແມ່ນ. ເຂົາກໍຍັງກິນເບຍ ບໍ່ອອກມາ ຂ້ອຍກໍໄປພຸ້ນຄ່ຳນີ້ມາ. ພາກແມ່ນຢູ່ ພາກເຈົ້າຂອງດິນເຂົາກໍເບິ່ງໃຫ້ຢູ່ ບໍ່ສູ້ເຮົາເຝົ້າເອງ ອັນນັ້ນອັນນີ້ເສຍມັນຍາກ. ຢ່າງນັ້ນນີ້ເຈ້ ເຄື່ອງນັ້ນກໍຍັງຫຼາຍຢູ່. ແມ່ນ. ເວົ້າວ່າ ດີແລ້ວແມ່ເຖົ້າ. ຂ້ອຍກໍໄປເຝົ້າພຸ້ນແລ້ວ. ໂດຍ. ໄປເຝົ້າພຸ້ນຫວານ ອອກທາງ ຍຸງລົມກໍຍັງຍຸງຫຼາຍຢູ່ເດ້ນີ້. ໂອ້ ຍຸງຢູ່ໄດ໋ ຍຸງ. ເພິ່ນເມືອເພິ່ນກໍຊິກ່ຽວເຂົ້າແລ້ວ ພໍ່ເຖົ້າຄູນ. ແມ່ນລະ. ປະມານທິດໜຶ່ງທິດປາຍພຸ້ນ ບໍ່ຈັກຈຶ່ງແລ້ວ. ບາງທິດນີ້ກໍແລ້ວດອກ. ອໍ ກໍພໍໄດ້ກິນ. ມັນບໍ່ໄດ້ຫຼາຍ. ເຂົາເອົາເຂົ້າໃໝ່ໄມ່ເອົາລະ ເຂົ້າໃໝ່ອັນນີ້ອອກ ເຂົາວ່າ ເອີ ວ່ານີ້ ໂດຍ. ອາຍເປັນຫຍັງມາ. ອໍ ແບ່ງເຂົ້າໃໝ່ໃຫ້. ໄມ່ແບ່ງແລ້ວວ່າ ພື້ນຂ້ອຍເວົ້າ ຈະເອົາເຂົ້າໃໝ່ອີ່ທອງມາກິນ. ໂດຍ. ໄມ່ເອົາ ໄມ່ໄດ້ເອົາ ເວົ້າຊື່ໆດອກ. ອໍ ບໍ່ໄດ້ເອົາ. ໄມ່ເອົາດອກ. ກໍດີໃຈນຳເນາະ ເຂົາເປັນຝັ່ງເປັນຝາແມ່ເຖົ້າ. ກໍໄດ້ອາໄສລູກອາໄສຫຼານແຫຼະ ຕໍ່ໄປກໍໄປຢູ່ພຸ້ນ ຢູ່ພຸ້ນເຂົາກໍຊິອອກໄປເບິ່ງໄປແຍງ ຄັນຢູ່ໃກ້ໆ ຕິດໆແທ້ ເຮົາກໍຊິມາຈອບເຈົ້າເລື້ອຍໆຢູ່. ໂດຍ. ບໍ່ວ່າຢູ່ພຸ້ນຢູ່ພີ້ກໍເບິ່ງແຍງຄືເກົ່າ ມີຫຍັງກໍປັນໃຫ້ແມ່ເຖົ້າກິນຄືເກົ່າ. ໂດຍ. ພໍ່ເຖົ້າເຮົາກໍເມື່ອຍແຮງ ບໍ່ເຮັດຫຍັງບໍ່ໄດ້ ມີແຕ່ໃຫ້ແມ່ປ້ອນ. ປ້ອນເຂົ້າ ແມ່ເຮົາກໍ 70 ປາຍແລ້ວ ຈັກຊິໂຈມໜັກໂຈມໄດ້ຫຼືບໍ່ ອັນນີ້ ເອື້ອຍນ້ອງກໍເຂົາຄາວຽກຄາງານ ຜູ້ໃດກໍທຳມາຄ້າຂາຍ ກໍເລີຍໃຫ້ແມ່ເຮົາເບິ່ງຊົ່ວຄາວ. ຄັນລາວຢາກມາກໍເຮົາກໍເມືອເອົາຄືເກົ່າແມ່ເຖົ້າ. ເຂົ້າກໍປ້ອນນັ້ນນະ ປ້ອນ ເຂົ້າປ້ອນເອົາ ຄືແມ່ເຖົ້າ ຄືລາວລ້ຽງແມ່ເຖົ້າຫັ້ນແຫຼະ. ກິນກໍບໍ່ໄດ້ເນາະ. ແມ່ນ ຫາເວົ້າຮູ້ເລື່ອງຢູ່. ບໍ່ ເອີ ເວົ້າຢູ່ ຮູ້ຢູ່ດອກ. ຮູ້ຢູ່. ຫາກຍັງ ຕານີ້ບໍ່ຄ່ອຍຢາກເຫັນນີ້ແຫຼະ ຕານະ. ເຮົາວ່າສາທຸບຸນຄ້ຳນຳສູ່. ແມ່ນ. ແມ່ເຖົ້າກັບແມ່ເຮົາເບິ່ງຈົນໝົດລົມຫາຍໃຈ. ພໍ່ເຖົ້າອີກ ລາວຫາຈັກເມືອເອງໃດ ຢາກເມືອຢູ່ນຳອີ່ຕູນ. ໂຍ ກໍແມ່ນ. ມັນ ລາວເບິ່ງຄັກເດ້ແມ່ເຮົານະ. ເບິ່ງພໍ່ເບິ່ງແມ່ ເບິ່ງສຸດໆ ປ້ອນເຂົ້າ ຕື່ນເດິກລຸກເຊົ້າ ພໍ່ເຖົ້າຢາກກິນເຂົ້າໝາກໄມ້. ອັນແມ່ເຖົ້າກັບແມ່ພໍ່ນະ ຍ່າຂ້ອຍນະ. ອາຍຸ 90. ໂດຍ. ມີແຕ່ຂ້ອຍໄດ້ເບິ່ງ. ໂດຍ. ຈົບຊິນຈົບເຊີ ຫ້ອງກິນ ອັນເມືອເຮືອນໂພ ແລ້ວກະໄດ້ກິນໃນປາກະປິງ. ໂດຍ. ຈີ່ກັບຕິບເຂົ້າ ເມືອເຮືອນຍ່າໄດ໋. ໂດຍ. ດຽວຂອງແມ່ຕາຍຕັ້ງແຕ່ອາຍຸ 16. ອໍ. ນ້ອງກະຫຼາຍ. ໂດຍ. ແລ້ວກະເພັນຢູ່ນຳເພັນເບິ່ງແຫຼະ ເບິ່ງຍ່າກະເບິ່ງແຫຼະເດ້. ໂດຍ. ຈົບຊິນຈົບເຊີ. ນັ້ນແຫຼະ ບຸນຄ້ຳນຳຊູແມ່ເຖົ້າ. ລູກສາວກະເມືອເຮືອນໂພ. ໂດຍ. ເຮືອນໂພ ບ້ານ ບ້ານ. ໂດຍ. ນີ້ໄປຫາໄກກວ່ານີ້. ໂດຍ. ບ້ານທາດ ແຕ່ລະ ອໍ ທີ່ເບິ່ງຈົນເພັນຕາຍກະ. ໂດຍ. ເພັນເວົ້າ ມຶງຕາຍ ກູຕາຍຈະມຶງອະ ເຮີໄດ້ບຸນກອງໜຶ່ງເດີ ຍ່າເວົ້າ. ໂດຍ. ເວົ້າສູ່ ແມ່ເຖົ້າເຮັດເຮີ. ໂດຍ. ດຽວມັນເວົ້ານະ. ໂດຍ. ຢູ່ດີມີແຮງແມ່ເຖົ້າ ຍຸງກະຫຼາຍ ໃຫ້ແມ່ເຖົ້າເພິ່ນພັກຜ່ອນ. ຝາກພໍ່ໆແມ່ໆ FC ເນາະ ທຸກທ່ານ ເປັນກຳລັງໃຈແມ່ເຖົ້າຄຳແດ່ເດີ. ມາຮອດນີ້ ບ່າວຈະໝ່ຳຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານ ທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈບ່າວຈະໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານ ຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ທຳມາຄ້າຂາຍ ຊື້ໄດ້ຂາຍໝານ, ເຮັດທຸລະກິດອັນໃດ ຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານເດີ. ມາຮອດນີ້ຝາກຊ່ອງບ່າວຈະໝ່ຳແດ່ເດີ. ຝາກເປັນກຳລັງໃຈບ່າວຈະໝ່ຳ ຄອບຄົວບ່າວຈະໝ່ຳ ກົດຕິດຕາມ ກົດໄລ້ ກົດແຊ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ. ບ່າວຈະໝ່ຳກັບແມ່ເຖົ້າ ຂໍຕົວລາພໍ່ແມ່ພີ່ນ້ອງໄປກ່ອນເນາະ. ເຈີກັນຄລິບໜ້າ. ສະບາຍດີເດີແມ່ເຖົ້າ. ຢູ່ດີມີແຮງແມ່ເຖົ້າ ອົດເອົາ ດຽວນ້ຳມື້ອື່ນຫຼານສັ່ງໃຫ້ ພໍໄດ້ໃຊ້. ໂດຍ ເບິ່ງແຍງກັນໄປ. ຖ້າພໍ່ເຖົ້າຄູນມາກໍຢາກຍ້າຍຕູ້ໄປພຸ້ນ ຢູ່ໃກ້ໆນ້ຳຫັ້ນນະ ພໍໄດ້ນ້ຳໃຫ້ເພິ່ນ ພໍເພິ່ນຫົດຖ່ານ ອາບນ້ຳອາບໃນຫັ້ນລະ. ໃຊ້ນ້ຳໜອງ ເຮົາກໍໃຊ້ນ້ຳໜອງບາງຄັ້ງບາງຄາວ ຄັນບໍ່ມີເງິນ ບໍ່ທ່ວງບໍ່ທັນ ກໍໃຊ້ນ້ຳໜອງຄືກັນແມ່ເຖົ້າ. ແມ່ນ. ເຫັນບໍ່ ເຮົາເສຍຫຍ້າອັນນາໄວ້ແລ້ວລະ ແລ້ວໄຮ່ແລ້ວນາກະ ຊາວລາໃຫຍ່ກໍບໍ່ໄດ້ເຮັດວຽກ ກໍຊິໄດ້ປູກຜັກແມ່ເຖົ້າ ປູກຜັກພໍໄດ້ກິນ ແລ້ວກໍຖ່າຍຄລິບໄປຫັ້ນແຫຼະ. ຂອງແມ່ເຖົ້າຊິເຍີໄດ້. ໂດຍ. ແຕ່ເຮືອນໃໝ່ພຸ້ນ. ອໍ ຊິເອົາພຸ້ນໄປເຊີ. ໂດຍ ໂດຍ ເອົາ ຫາໄປແລ້ວມື້. ໂດຍ ເອົາ ພັກຜ່ອນຊະແມ່ເຖົ້າ. ໂດຍ ໂດຍ ເພິ່ນຢູ່ດີມີແຮງ.